ມັນໄຫຼເຂັນ ອໍ ໄຫຼເຂັນ ເກັ່ງດີ ຂຽດສອງສາມໂຕ ນີ້ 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 ມາລຸ້ນກັນພີ່ນ້ອງ ພວກນີ້ ອໍ ຂຽດສອງ ນີ້ ນີ້ ໄດ້ແຕ່ໂຕແມ່ເນາະ ແມ່ ອັນນີ້ກະປູໜີບ ລຸ້ນພໍແຮງເນາະພີ່ນ້ອງ ສຸດທ້າຍບັດນີ້ ວ້າ ນີ້ພີ່ນ້ອງນີ້ ຫາແຂ້ເອົາກັບຫາຂຸດເດ້ນີ້ນະ ແມງຈຸດຈີ ຂີ້ງົວ ຂີ້ຄວາຍ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ຝັ່ງໄທ ຝັ່ງລາວ ຫຼື ຢູ່ທີ່ຕ່າງປະເທດເດີ. ກາບສະຫວັດດີພີ່ນ້ອງຝັ່ງໄທນະຄະ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ສາວຜູ້ໄທກະຊິພາພີ່ນ້ອງອອກມາທົ່ງໄຮ່ທົ່ງນາເນາະພີ່ນ້ອງ ອອກມາເຮັດເພີ ຮູ້ບໍ່? ພາພີ່ນ້ອງອອກມາຫາຂຸດແມງຈຸດຈີ ພີ່ນ້ອງ ຈຸດຈີຂີ້ຄວາຍນະຈ້າທຸກຄົນ. ແລ້ວກະແມ່ເນາະ ອອກມາກັບອີ່ແມ່ແດ່ ອີ່ແມ່ລາວຍ່າງໄປກ່ອນແຫຼະ ອອກມາເອົາເກືອໃສ່ຕາງົວພີ່ນ້ອງ ງົວເຈັບຕາ ງົວເຈັບຕາ ແລ້ວກະສູດຢາພື້ນເມືອງ ຢາແຕ່ສະໄໝໂບລານເນາະ. ແມ່ລາວວ່າເອົາເກືອທີ່ເຮົາຕົ້ມຫັ້ນນະ ທີ່ສາວຜູ້ໄທຕົ້ມຫາມາເປົ່າມາພົ່ນໃສ່ເນາະພີ່ນ້ອງ ກະຊິດີຂຶ້ນວ່າຊັ້ນ. ເປັນຈັ່ງໃດ ຊິດີຂຶ້ນບໍ່ ຫຼືວ່າເຮັດແນວໃດແນວໃດ ກະລໍຕິດຕາມຮັບຊົມຊ່ວງຕໍ່ໄປເນາະພີ່ນ້ອງເນາະ. ສາວຜູ້ໄທກະມາແລ້ວກະຊິພາຫາຂຸດແມງຈຸດຈີເລີຍພີ່ນ້ອງ. ນີ້ອຸປະກອນນີ້ ຂຸດແມງຈຸດຈີເລີຍ ທັງເຊມທັງຂູດນະ ຫາກິນມືພ້ອມພີ່ນ້ອງເອີຍ. ບ້ານເຮົາກະສ່ຳບ້ານເຮົານີ້ແຫຼະ ອອກມາທົ່ງໄຮ່ທົ່ງນາ ແລ້ວກະຫາຂຸດແມງຈຸດຈີໄດ້ຍາມນີ້ຍາມແລ້ງພີ່ນ້ອງ. ຄືບັນຍາກາດແບບວ່າງົວໝໍຫຼາຍໆ ຢູ່ທົ່ງໄຮ່ທົ່ງນາຫຼັງບ້ານພີ່ນ້ອງ. 1 ປີຈັ່ງໄດ້ກິນໜຶ່ງຄັ້ງພີ່ນ້ອງ. ແມງຈຸດຈີນີ້ເພິ່ນຊິມີຍາມເດືອນກຸມພາ ເດືອນ 2 ເດືອນ 3 ນັ້ນແຫຼະພີ່ນ້ອງ. ເອົາ ຊິເປັນແນວໃດກະບັນຍາກາດບ້ານເຮົາເນາະພີ່ນ້ອງ ແລ້ວກະມາຫາຂຸດແມງຈຸດຈີນຳກັນ ຊິໄດ້ຢູ່ບໍ່ເນາະ ແລ້ວກະຊິໄດ້ຫຼາຍຢູ່ບໍ່ ແລ້ວກະໄປເອົາເກືອໃສ່ຕາງົວນຳກັນເດີພີ່ນ້ອງເດີ. ໄປເບິ່ງນຳກັນວິທີໃສ່ແນວໃດແນວໃດກັນເນາະ. ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ. ມື້ນີ້ຊິພາອອກມື້ໜ້າ ອອກໄປເບິ່ງງົວ ງົວເຈັບຕາພີ່ນ້ອງ ໄປພົ່ນເກືອໃສ່ຕາເພິ່ນ ແລ້ວກະພໍດີຍ່າງມາພໍ້ຂຸຍຈຸດຈີພີ່ນ້ອງ. ນີ້ ເບິ່ງແນ່ ແທນຂຸຍຈຸດຈີທີ່ເກີດຈາກຂີ້ງົວພີ່ນ້ອງ ເພິ່ນຂັດເປັນຂຸຍລົງພີ່ນ້ອງ. ສະບາຍດີຍາມເຊົ້າໆ ຕາເວັນກຳລັງແດງຈຶ່ງຄຶກເລີຍພີ່ນ້ອງ. ມື້ນີ້ນະ ອາກາດຮ້ອນໆເດ້ ຮ້ອນຫຼາຍ. ພາມາຂຸດຈຸດຈີ ຂີ້ງົວຂີ້ຄວາຍພີ່ນ້ອງນີ້. ບ້ານເຮົາຖືວ່າເປັນອາຫານທີ່ແຊບເດ້ພີ່ນ້ອງນີ້ ອາຫານໃນລະດູແລ້ງພີ່ນ້ອງ 1 ປີຈັ່ງໄດ້ກິນໜຶ່ງຄັ້ງເດ້ພີ່ນ້ອງ. ຂໍອະນຸຍາດນຳພີ່ນ້ອງ FC ທີ່ບໍ່ກິນເນາະພີ່ນ້ອງເນາະ ພີ່ນ້ອງ FC ທີ່ເຄີຍກິນກະຊິແຊບເນາະພີ່ນ້ອງ ແມ່ນບໍ່? ມາຂຸດເບິ່ງພີ່ນ້ອງ ຊິໄດ້ຈັກໂຕເນາະ ຂຸຍນີ້ເນາະພີ່ນ້ອງ. ນີ້ ຕອນນີ້ສາວຜູ້ໄທກະຂຸດຄືຊິຮອດແລ້ວນີ້ ເປັນໜ້າຕາແບບໃດເນາະ ຂຸດຈຸດຈີໄມ້ປີພີ່ນ້ອງ ແທນໆນີ້. ໂອ້ຍ ໜ້າຕາຈັ່ງຊີ້ເດ້ທຸກຄົນ ໂຕຈຸດຈີ ຢູ່ທາງບ້ານສາວຜູ້ໄທເອີ້ນແມງຈຸດຈີ ທາງບ້ານພີ່ນ້ອງ FC ຝັ່ງໄທເພິ່ນເອີ້ນຫຍັງນໍນີ້ ແຕ່ລະພາກ ພາກເໜືອ ພາກໃຕ້ ພາກກາງ ພາກອີສານເນາະ ແຕ່ທາງບ້ານສາວຜູ້ໄທນີ້ເອີ້ນແມງຈຸດຈີ. ມາກັບອີ່ແມ່ໄດ໋ ຜູ້ ຄົນຍິງແມ່ຜູ້ ຂຸດແມງຈຸດຈີໄດ້ ແມ່ກະຍັງແຂງແຮງຢູ່ເດ້ທຸກຄົນ ອາຍຸຊິຮອດ 70 ແລ້ວ ພາລູກຫຼານມາຫາຢູ່ຫາກິນ ໝານໆ ໂຕໜຶ່ງ. ສັບ ໂອ້ ເສຍດາຍເດ້ ສັບເບິດເລີຍ. ແທນແທນ ໂອ້ ຄຸຍນີ້ພີ່ນ້ອງ ໝານສອງໂຕເລີຍນະຈ້າທຸກຄົນນີ້ ແມງຈຸຈີ ຂີ້ງົວ ຂີ້ຄວາຍ. ເດ້ ມາກັບຄຸນຍິງແມ່ ຄຸນຈຸຈີຢູ່ກຸ້ນໆພຸ້ນນະ ແມ່ນະມາຮອດພີ້ແລ້ວ. ແມ່ ແມ່ ງູ ງູ ນັ້ນ ງູ ໂອ້ຍ ຕື່ນເດ້ ໄປທາງໃຜທາງມັນເດີ. ໂອ້ຍ ພີ່ນ້ອງ ເຈີຂອງດີ ງູເຫົ່າແມ່ ແມ່ນະ ເອົາເຊີ ໂຊກໝານ ໂຊກໝານ ມີໂຊກມີລາບເດີ. ໂອ້ຍ ໄປທາງໃຜທາງມັນເດີ ລູກຫຼານມາຫາຢູ່ຫາກິນໄດ້ ຂໍໃຫ້ໄດ້ຂອງຢູ່ຂອງກິນ ມາກິນເຮືອນຢູ່ຊານໄດ້ ມາສູ່ລູກສູ່ເຕົ້າກິນໄດ້. ງູ ພີ່ນ້ອງ ງູເຫົ່າເດ້ ງູສີເຜືອກ ສີຂາວໆ ກ້ານໆ ເຈີເດ້ ເຈີ ເຫັນສະແລເຢບງູ ພີ່ນ້ອງເອີຍ ຈົນເຮີເຈີສັ່ນເລີຍ ຢ້ານ ຢ້ານ ຢ້ານອີ່ຫຼີເດ້ ຄັນເຫັນງູນະ ຢ້ານ ຢ້ານ ເປັນເພາະແບບຢ້ານທີ່ສຸດເລີຍ ເຫັນງູແບບນີ້ແຮງແຕ່ຢ້ານເລີຍນີ້ ສະແລເຢບເພິ່ນ ແຕ່ເພິ່ນກໍລອຍໄປແຕ່ເພິ່ນ. ງູເຫົ່າພີ່ນ້ອງ ແບບສີຂາວກ້ານໆ ສີເຜືອກພີ່ນ້ອງ. ໃສ່ເພິ່ນມາເຮັງ ເພິ່ນໂຊກເພິ່ນລາບເນາະ ເຮັງໆ ລວຍໆ ເດີພີ່ນ້ອງເດີ ທີ່ເຂົ້າມາຮັບຊົມຄລິບສາວຜູ້ໄທກັນເນາະ. ຂໍໃຫ້ມີແຕ່ໂຊກແຕ່ລາບ ໂຊກໝານລ່ຳລວຍທຸກໆຄົນ ທຸກໆທ່ານ ລວມເຖິງໂຕຜູ້ຂ້ານຳເນາະ. ຄູ່ລະສອງໂຕສາມໂຕ ຫຼາຍໆເອງເນາະ. ຫົວຈີ້ໆ ບໍ່ແມ່? ນີ້ພີ່ນ້ອງ ຄືຊິໄດ້ຢູ່ສີ່ໂຕນີ້ ສີ່ຫ້າໂຕພຸ້ນມັ້ງ. ເບິ່ງຄຸຍເພິ່ນນີ້ ໜຶ່ງຄຸຍ ໜຶ່ງຮູ ສອງຮູ ສາມຮູ ສີ່ຮູ ຈິ້ມເລີຍພີ່ນ້ອງ. ເອົາມາລຸ້ນນຳກັນພີ່ນ້ອງ ຊິໄດ້ສີ່ໂຕຄືສາວຜູ້ໄທວ່າບໍ່ເນາະ. ນີ້ເບິ່ງຕາມຄຸຍເນາະພີ່ນ້ອງ ລັກສະນະ ສັງເກດເບິ່ງ ອັນແມງຈຸຈີໄດ້ຈັກໂຕຈັກໂຕພີ່ນ້ອງ. ເອົາມາລຸ້ນນຳກັນ ຊິຂຸດໃຫ້ເບິ່ງພີ່ນ້ອງ. ໜຶ່ງໂຕອີກແລ້ວ ໜຶ່ງໂຕ ຊິໄດ້ສີ່ໂຕຄືວ່າຢູ່ບໍ່ເນາະ. ສຽງນົກສຽງກາ ດົນຕີທຳມະຊາດບ້ານເຮົາພີ່ນ້ອງ. ສອງໂຕແລ້ວພີ່ນ້ອງ ສາມຮູ ສະຫຼຸບແລ້ວໄດ້ຫ້າໂຕພີ່ນ້ອງເອີຍ ວ່າແຕ່ສີ່ພີ່ນ້ອງ ຂໍໂທດຫຼາຍໆ. ຄືກັນໜຶ່ງ. ໄປໆ ພີ່ນ້ອງ ບັດນີ້ຊິພາພີ່ນ້ອງໄປນາເດີ. ເບິ່ງແດ່ ຮອດນາແລ້ວ ນີ້ງົວກະແລ່ນກຸ້ນໆ ເຫັນຜູ້ເຈົ້າມາແລ້ວກະພີ່ນ້ອງ ແມ່ເອົາເຜິ້ງໃຫ້ເພິ່ນກິນພຸ້ນນະ ຖິ້ມເຜິ້ງລົງແຕ່ຫ້າງ ເພິ່ນກະແລ່ນກຸ້ນໆມາ ດີໃຈພີ່ນ້ອງ ໄດ້ກິນເຜິ້ງເນາະ. ເຫັນຜູ້ເຈົ້າມາ ງົວນີ້ຂັງໄວ້ເນາະ ຂັງໄວ້ຢູ່ໃນນາ ນາປີເນາະ ເຊິ່ງວ່າຍ່າງມາແຕ່ບ້ານ ອອກມາຫານານີ້ປະມານ 10 ນາທີພີ່ນ້ອງ ບໍ່ໄກປານເລີ. ອັນນີ້ຄືນາປີສາວຜູ້ໄທເດີ ຂັງງົວໄວ້ໃນນາປີເນາະ ເຊິ່ງເປັນນາຂອງນ້າສາວນັ້ນແຫຼະ ແຕ່ສາວຜູ້ໄທເຮັດ ເພິ່ນນຳມາຈັບໄວ້ ກໍເລີຍແບບຂັງໄວ້ນີ້ ແລ້ວກໍໃຫ້ເພິ່ນຂີ້ໃສ່ເນາະ ໃຫ້ເປັນຝຸ່ນຫັ້ນນະ ເວລາເຮົາເຮັດ ນາເຮັດຫຍັງກະເຂົ້າກະງາມເນາະ. ນີ້ເພິ່ນກໍພາກັນກິນເຝີຢ່າງອະເລັດອະລ່ອຍພີ່ນ້ອງ. ນີ້ສາວຜູ້ໄທກະກັບແມ່ກະເອົາເກີມາເປົ່າໃສ່ເນາະ. ນີ້ແມ່ເພິ່ນເອົາມາເປົ່າໃສ່ ນີ້ງົວໂຕນີ້ເພິ່ນເຈັບຕາພີ່ນ້ອງ. ຊື່ຂອງເພິ່ນແມ່ນສີດອກຈຳປາ ຂາວສີຈຳປາ ຮ້ອງເພິ່ນຫາ ແລະເພິ່ນເຈັບຕາພີ່ນ້ອງ. ເບິ່ງແດ່ນະ ນ້ຳຕາໄຫຼຍ້ອຍຢູ່ນະ ນ້ຳຕາຍ້ອຍ ນ້ຳຕາໄຫຼຢູ່ ອີ່ຕົນເພິ່ນ ຂັງເພິ່ນໄວ້ຢູ່ເດີນານີ້ເນາະ. ແບບຊ່ວງນີ້ງົວນະເປັນໂລກພີ່ນ້ອງ ທາງບ້ານພີ່ນ້ອງເປັນໂລກຢູ່ບໍ່ເນາະ ທາງຝັ່ງໄທນີ້ເນາະ. ໃຊ້ຢາຫຍັງຮັກສາພີ່ນ້ອງ ຄອມເມັນບອກແດ່ເດີ. ທາງຄຸນແມ່ກໍແມ່ນເອົາໝາກກະທິນເນາະພີ່ນ້ອງ ທາງບ້ານສາວຜູ້ໄທຮ້ອງໝາກກະທິນ ບໍ່ຮູ້ວ່າພີ່ນ້ອງ FC ຝັ່ງໄທເພິ່ນຮ້ອງຄືກັນບໍ່ເນາະ. ກິນກັບຕຳໝາກຫຸ່ງ ເອົາໄປກິນກັບສົ້ມຕຳ ແຊບໆ ພີ່ນ້ອງ. ແມ່ ສະບາຍດີແມ່. ສະບາຍດີ. ວ່າຈະຖາມວ່າເອົາເກີເຊີອັນຕາ ເອົາເກີເຊີຕາງົວນັ້ນ ບູຮານເພິ່ນພາເຮັດແນວນັ້ນ. ເອົາເວລາງົວເຈັບຕາໄດ໋ ມັນເຈັບຕາ ມັນນ້ຳຍ້ອຍອອກ ແລ້ວມັນກະເປົ່າເຊີກະໂຕນ້ອຍຕາມັນລະ ມັນກະດີ ມື້ນີ້ຍາກ. ເພິ່ນເຮັດ ພາເຮັດ ແຕ່ບູຮານບໍ່ແມ່? ເພິ່ນພາເຮັດພາທຳ. ໂອ້ ແລ້ວກະເຮັດໄປ ເຮັດໄປມັນກະດີ. ເຈົ້າ ເຈົ້າ. ປະເລີຍ. ຂອບໃຈ ຂອບໃຈ. ອັນນີ້ຄືພູມປັນຍາຂອງຊາວບ້ານອີກຢ່າງໜຶ່ງ ສະໝຸນໄພພື້ນເມືອງລາວເຮົາອີກພີ່ນ້ອງ. ພີ່ນ້ອງ FC ແບບມີແບບຢາພື້ນເມືອງແບບໃດເນາະ ໃສ່ງົວເຈັບຕານີ້ກະຄອມເມັນມາບອກເດີພີ່ນ້ອງເດີ. ມີໃສ່ຫຍັງແດ່ ໃສ່ຫຍັງແດ່ເນາະ ນອກຈາກເກືອນີ້ນະ. ຂຸດຈິຫຼໍກໍມີພີ່ນ້ອງ ຂຸດເບິ່ງດູແມ່ ໂຕໃຫຍ່ນະ. ມີໃຫຍ່ບໍ່? ໃຜຊິໃສ່ບໍ່? ຢູ່ທາງໂຮ ຢູ່ທາງໂຮ ດຽວເພິ່ນຊິຕາມໄປ ຄົນເນາະພີ່ນ້ອງ. ເຄີຍເວົ້າກັນ ຄັນຢູ່ທາງໂຮແລ້ວເພິ່ນຊິເລິກ ເພິ່ນຊິຕາມໄປເມືອງກົ້ນຈິຫຼໍນະ. ນະ ໂຕນ້ອຍ ໆ ໂຕນິດໆເລີຍ. ໂຕຂີ້ດັງກໍມີໄດ໋ນະ. ຫາກກຳລັງໃຫຍ່ເນາະ ປ່ອຍເພິ່ນໃຫ້ໃຫຍ່. ເຫັນຂຽບ ຂຽບນ້ອຍ ຫາກມົດນະທຸກຄົນ. ນີ້ ພໍຂີ້ຂຽບນ້ອຍແລ້ວກໍມົດ. ໂອ້ຍ ຮູນີ້ເນາະ ບໍ່ໝານຊ້ຳນີ້. ໂອ້ ພີ່ນ້ອງ ມື້ນີ້ແມ່ນພະແດງໂຊກໝານ ທັງຂີ້ຂຽບທັງງົວເລີຍ. ມາລຸ້ນກັນທຸກຄົນ ນີ້ຮູກະປູຮູນີ້ນີ້ ຄືຮູໃຫຍ່ແທ້ນີ້. ມາລຸ້ນກັນວ່າຊິໄດ້ກະປູຫຼືຊິໄດ້ເພິ່ນເນາະ. ຮູໃຫຍ່ໆ ເລິກໆເດ້. ກົບລັງແຂ້ງຫຼືກະປູລັງອ່ອນເນາະນີ້ເນາະ. ແຕ່ຍັງນ້ອຍຊິພາກັນເວົ້າກັນເດ້ພີ່ນ້ອງເອີຍ ກົບລັງແຂ້ງຫຼືກະປູລັງອ່ອນ. ຖ້າກົບລັງແຂ້ງຊິເປັນກະປູ ກະປູລັງອ່ອນນີ້ຊິເປັນກົບເນາະ. ຄວາມໝາຍກະປະມານນີ້ ພາກັນເຄີຍເວົ້າກັນແຕ່ຍັງນ້ອຍ. ລຸ້ນກັນທຸກຄົນ ຊິເປັນກົບລັງແຂ້ງຫຼືກະປູລັງອ່ອນ. ແທນໆໆ ກະປູທຸກຄົນ ໂຕໃຫຍ່ໆເດ້. ລຸ້ນພໍແຮງເນາະພີ່ນ້ອງ ສຸດທ້າຍບັດນີ້ເປັນກົບລັງແຂ້ງພີ່ນ້ອງ. ເຫັນບໍ່ນີ້ ເປັນກົບລັງແຂ້ງຊະงั้ນເນາະ. ພາກັນລຸ້ນກັນ ຈົນວ່າພໍ ພີ່ນ້ອງ ແຕ່ຄາວແຕ່ກີ້ພີ່ນ້ອງກໍຊິເຄີຍເຮັດເນາະນີ້. ເຮົາຂຸດເອົາກະປູແລ້ວ ແລ້ວກໍມັນມີເບີໄມ້ນະປົກຢູ່ຄຸມເນາະ. ເຮົາເຂດແລ້ວຊິມີຂຽດພີ່ນ້ອງ ຂຽດຈີນາ ຂຽດນ້ອຍມົ້ນຢູ່ນີ້. ແລ້ວກໍເຮົາກໍຊິລະວັງແດ່ ຢ້ານມີງູມີອັນນະ. ນີ້ ຕອນນີ້ຂ້ອຍເຫັນຂຽດແລ້ວ ຂຽດຈີນາ. ໂອ້ ກະປູນ້ອຍນຳ. ຂຽດ ເຫັນບໍ່ ເຕັ້ນເລີຍນີ້. ນີ້ ກະປູນ້ອຍກໍມີ ນີ້. ນີ້ ຂຽດພີ່ນ້ອງ ທີ່ຊະນໍ ເຊີຕົວໜຶ່ງ. ໂອ້ຍ ລະວັງແດ່ເດີ ຈົກກະຕ້ອງເບິ່ງຄັກແນ່ເດ້ພີ່ນ້ອງເອີຍ. ນີ້ ໂອ້ ມ່ວນເດ້. ໂອ້ຍ ໄປເຕັ້ນໄປເດ້. ໄດ້ຂຽດຈີນາສອງໂຕ ດຽວຊິແຄ່ເບິ່ງແຖວຄຸມນີ້ນີ້ ເບີໄມ້ປົກ. ຂຽດເພິ່ນຊິຊົນຢູ່ພີ່ນ້ອງ ເພາະວ່າຍາມຮ້ອນແລ້ວ. ເອົ້າ ເອົ້າ ໄປອີກແລ້ວ. ຢາຄຸດຈີຈີ ແລ້ວກໍພາມາຫາອັນເຂດແຖວຮູ. ຜົມກໍຈົນຍົງພີ່ນ້ອງເອີຍ ຢ່າວ່າກັນເດີ ຫາຢູ່ຫາກິນ ລົມກໍລົມ ແດດກໍແດດ ເຂດຈີນາ. ໂອ້ ໃກ້ແມ່ ໂຫຍ ແມ່ກໍຫາເຄຫາຂຸດວ່າຊັ້ນ. ໄລ່ພໍ່ແມ່ ເສືອໂຕໃຫຍ່ນະ ໄລ່ເຂດພີ່ນ້ອງ ມັນໄລ່ເຂດ ໂອ້ ໄລ່ເຂດ ເກັ່ງດີ ນີ້ ເຂດຈີນາ ໂຕເນີໆ ລຸ້ນກັນພີ່ນ້ອງ ພວກນີ້. ໂອ້ ເຂດສອງສາມໂຕ ໂອ້ ພຸ້ນ ຄຸ້ມນີ້ກໍໄດ້ເສີຍ ຢູ່ແຖວໜອງນີ້ພີ່ນ້ອງນີ້ ແຖວໜອງຄືທາງໄປນາສາວຜູ້ໄທນີ້. ນີ້ໆ ພີ່ນ້ອງນີ້ ໂອ້ຍ ໄດ້ອີກແລ້ວພີ່ນ້ອງ ໄດ້ສາມສີ່ໂຕແລ້ວເດີນີ້ ພີ້ ຂຽດ ຂຽດຈີນາ ພີ່ນ້ອງຄືຊິຄິດຮອດບັນຍາກາດໃນນີ້ເນາະພີ່ນ້ອງເນາະ ພີ່ນ້ອງທີ່ຫ່າງໄກຈາກບ້ານເກີດເມືອງນອນ ເຄີຍຫາຢູ່ຫາກິນຍາມແລ້ງນີ້ກໍໄປຫາອີ່ຫຍັງ ເຂ່ຍ ຂຽດຢູ່ຕາມຂຸມທີ່ເບີໄມ້ປົກພີ່ນ້ອງ ກໍໄດ້ຮອດກົບ ເທື່ອກໍໄດ້ກະປູພີ່ນ້ອງ ເທື່ອກໍພໍອີ່ຫຍັງ ງູພໍອັນນັ້ນ ຂີ້ເຂັບໄປ ແລ້ວແຕ່ໂຊກໝານ ພີ່ນ້ອງ ລຸ້ນດູໂຕນີ້ຊິໄດ້ເພິ່ນ ໄມ້ຕີນີ້ ກົບແລ້ວແມ່ ແມ່ ກະປູນີ້ແມ່ ໂຕໃຫຍ່ໆນີ້. ນີ້ພີ່ນ້ອງ ຫາເຄເອົາໂລດນີ້ ໂອ້ຍ ໝານໆ ກະປູໂຕຍືໆ ວ້າວ ໄດ້ກະປູມາແກງເຊີຂຽດເຊີ ແກງແຕ່ກະປູກໍແຊບ ເຊີຜັກຂົມ ເຊີຜັກອີ່ຫຍັງຢູ່ກະ ໄດ້ຂຽດອີກແຫຼະ ໂຄເອົາບໍ່ແມ່? ໂອ້ ກະດີດດ້ອງຢູ່ ເອົາ ໂຄ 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 ເພິ່ນຂວັດບໍ່ໄດ້ແລ້ວ ເພິ່ນຫາເຮົາແຕ່ຫູເກົ່ານີ້. ນີ້ ໄດ້ອີກແລ້ວນີ້ ຊິພໍແກງແລ້ວເດີພີ່ນ້ອງເດີ ຫາຢູ່ຫາກິນຕາມໜອງກັບອີ່ແມ່ ແມ່ກໍໂຄຂຽດ ຮ້ອນເອົ້າຫຼາຍພີ່ນ້ອງເອີຍ ບ້ານເຮົາຮ້ອນແລ້ວເດີ ກາງເວັນນີ້ປະມານ 46 47 ອົງສາພຸ້ນແຫຼະພີ່ນ້ອງເອີຍ. ຮ້ອນອີ່ຫຼີໃດ໋ ກາງຄືນກໍແບບຮ້ອນ ເອົາ ບ້ານພີ່ນ້ອງກໍຮ້ອນຄືກັນບໍ່ພີ່ນ້ອງ? ຝັ່ງໄທຝັ່ງລາວຮ້ອນຄືກັນບໍ່? ຮ້ອນຄືທາງບ້ານສາວຜູ້ໄທຢູ່ບໍ່? ກາງຄືນກໍຮ້ອນ ຈະເປີດພັດລົມກໍຍັງຮ້ອນຢູ່. ລະວ່າໄປຊື້ຕັ້ງແຕ່ ເຄເບິ່ງອັນ ຂຽດກົບເປ ກົບເປ ມາໄດ້ພຸ້ນ ນັ້ນກະປູແມ່ ນັ້ນ ໂຕນ້ອຍເດ້ນະ ຢູ່ກະແຂມ ນີ້ ໂກ້ຍ ໂຕເດັດແນັດ ຂຽດນີ້ນີ້ ນັ້ນ ມາແລ້ວນີ້ ນີ້ ພໍຂຽດຈີນາອີກແລ້ວທຸກຄົນ. ໂອ້ຍ ແນ່ສັບແລ້ວ ໂອ້ຍ ເສຍດາຍເດ້ ນີ້ ເສຍດາຍຄັກເສຍດາຍແນ່ແມ່ ສັບກຣຸບເລີຍເດ້ ສັບໂອເດ້ ໂຕແມ່ໃດ ສັບບໍ່ ກະມັນນັ້ນ ເອົາລາຍແຮ່ງມາກິນ ໄປເຖາະລາຍຍາມກິນ ເບິ່ງອີ່ແມ່ຂຸດກະປູເນາະ. ກົບແລ້ວແມ່ເນາະ ກົບ ກົບ ຢ່າເຜົາຈົກ ເຫັນຫຶນຊະ ສອງໂຕ ນີ້ໂຕໜຶ່ງ ນີ້ ໂອ້ ມານອີ່ຫຼີ ໄດ້ລູກກັບແມ່ ນັ້ນ ເກັ່ງອີ່ຫຼີແມ່ນະ ຈະຈົກຄັກເກດນະ ໄດ້ລູກກັບແມ່ ເກັ່ງທີ່ສຸດເລີຍ ແມ່. ໄປສັງກະທານ ສັງກະທານຢູ່ບ້ານຕາແລວນ້ອຍບໍ່? ໄປນັ້ນແຫຼະ ຄືເລິກລົງ ເລິກລົງ ຄັນມັນຫູປິ້ງໆ ແລ້ວແມ່ນມັນເລິກ ລຸ້ນ ລຸ້ນ ລຸ້ນ. ຈຶ່ງວ່າຊິສັບ ນີ້ ໂຕແມ່ ນີ້ ໄດ້ແຕ່ໂຕແມ່ເນາະ ອ້າ ແມ່ ເອີ ອັນນີ້ກະປູໜີບ ອຸ້ຍ ເຈັບເດ້ ໜີບກະໂຕອັນນີ້ ໂອ້ຍ ກະປູນີ້ກະພະຍົດຂະໜາດເລີຍ ແມ່ ນີ້ ຂຽດນ້ອຍ ກະປູນຳນີ້ ກະປູສອງໂຕ ກະປູແມ່ ນີ້ຂຽດ ເບິ່ງ ນີ້ແຫຼະ ເບິ່ງຂ້ອຍຊິຈົກ ຂ້ອຍກະຢ້ານຄືກັນ ຂຽດສອງສາມໂຕ ນີ້ ນີ້ ຍັງອີກໂຕໜຶ່ງ ແລ້ວກະກະປູນ້ອຍອີກສອງໂຕ ນີ້ ເບິ່ງກະປູນ້ອຍນີ້ ໂອ້ຍ ຕື່ນເດ້ ຕື່ນກະປູນ້ອຍຢ່າໜີບໝູ່ ນັ້ນ ນັ້ນ ເຫັນແລ້ວບໍ່ ນັ້ນ ນີ້ ວ້າ ນີ້ພີ່ນ້ອງນີ້ ຫາແຄ່ເອົາກັບຫາຂຸດເດ້ນີ້ນະ ພໍດີໄດ້ສາມສີ່ໂຕ ຂຽດນ້ອຍຢູ່ນີ້ນະ ໝານບໍ່ພີ່ນ້ອງ ໝານບໍ່? ນັ້ນນີ້ລະ ເຂົາໄປຫາຂັດເອົານັ້ນນະແມ່ ຂັດຂຽດບໍ່ນະຕາ ຂັດຂຽດນ້ອຍນະບໍ່? ຮ້ອນແດດຮ້ອນໜາວເລີຍທຸກຄົນ ຈົນເມື່ອຍ ແດດແລ້ວກະທັງເມື່ອຍທັງມ່ວນ ໄດ້ຂຽດ ໄປໆ ແປະຕໍ່ນຳ ສຽມກະຕົກ ໂອ້ຍ. ຊີວິດບໍ່ສິ້ນດີ້ນລົນກັນໄປພີ່ນ້ອງ ໄປໆ ມື້ບັດນີ້ນັ້ນ ໄດ້ກະປູ ໄດ້ຈຸຈີ ພໍແກງພໍກິນແລ້ວໄດ໋ພີ່ນ້ອງ. ເມື່ອຍບໍ່ແມ່? ເມື່ອຍແລ້ວ ແດດແລ້ວ ຮ້ອນແລ້ວ ເຖົ້າແລ້ວ. ອາຍຸຈັກປີແລ້ວແມ່ເຈົ້າ? 50 ແລ້ວ 60 ປາຍ 60 ກວ່າພຸ້ນແລ້ວມັ້ງ. ຕົກຂຸມ ຕົກຂຸມຈຸຈີ ຕົກຂຸມຫາກະໄຄຢູ່ໄດ້ລະພີ່ນ້ອງ ຕົກຂຸມ ຂຸມກະປູ ທັງແບະທັງຫາມມືແລ້ວ. ເອົາ ສຳລັບຄລິບນີ້ກໍຝາກພີ່ນ້ອງເປັນກຳລັງໃຈໃຫ້ເດີ ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທ ແລ້ວກະຄອບຄົວຂອງສາວຜູ້ໄທເນາະ. ຂອບໃຈທຸກໆການຮັບຊົມຄລິບເດີ. ຂໍໃຫ້ພີ່ນ້ອງ FC ທີ່ມາຮັບຊົມຄລິບເປັນກຳລັງໃຈໃຫ້ສາວຜູ້ໄທນີ້ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ທຳມາຄ້າຂາຍ ລ່ຳລວຍ ລ່ຳລວຍເບີທຸກຄົນທຸກທ່ານເດີພີ່ນ້ອງເດີ. ບາຍບາຍ ພົບກັນຄລິບໜ້າເດີ. ສຳລັບຄລິບນີ້ ຂໍກ່າວຄຳວ່າຂອບໃຈຫຼາຍໆ.